ອັນນ່າ ອ້າຍຢາກຖາມອີກເທື່ອໜຶ່ງວ່າ ແບບຄືຮີດຊຸນ້ອງນີ້ ຄືແບບ ຄືຊຸອ້າຍຂຶ້ນມານີ້ ແບບຜູ້ບ່າວຂຶ້ນມານີ້ ກໍເຂົ້າຢູ່ໃນຫ້ອງນີ້ເນາະ. ແມ່ນ. ນັ່ງລົມກັນແບບນີ້ເດ້ນ້ອງເນາະ ກັບຜູ້ບ່າວເນາະ. ແມ່ນ. ເຄີຍບໍ່ຊຸນ້ອງລົມແບບວ່າຈົນຊິແຈ້ງຫັ້ນເນາະ ຈົນຊິແຈ້ງ ລົມແບບເຂົາເຈົ້າຂຶ້ນມາແບບ ມີບໍ່? ມີ ແຕ່ຍັງບໍ່ເຄີຍ. ອໍ ແຕ່ວ່າຍັງບໍ່ເຄີຍຊຸນ້ອງເນາະ ແຕ່ວ່າຮີດນີ້ຢູ່ໄດ້ຊັ້ນວ່າເນາະ. ໄດ້. ຖ້າວ່າຖືກໃຈນີ້ຢູ່ດົນໆ ຖ້າບໍ່ຖືກໃຈນີ້ກໍຢູ່ບໍ່ດົນແມ່ນບໍ່? ແມ່ນ. ຄັນຜູ້ບ່າວບໍ່ຖືກໃຈນີ້ເຮັດແນວໃດ? ຄັນຜູ້ບ່າວບໍ່ຖືກໃຈຊິວ່າແນວໃດນ້ອງ? ຊິນອນ. ກໍສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານເນາະພີ່ນ້ອງເນາະ ກໍຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າລະພີ່ນ້ອງ. ມື້ນີ້ເດີນທາງມາກັບບ່າວແທນມາພາເລາະພີ່ນ້ອງເອີຍ ເພາະວ່າບ່າວໄກ່ເພິ່ນກະຄາວຽກຄາງານພີ່ນ້ອງເອີຍ ກໍເລີຍໄດ້ເດີນທາງມາຢ້ຽມຢາມຖາມຂ່າວນ້ອງສາວໂຕະກັບນ້ອງສາວດາວັນ ນີ້ ທາງໄອ້ໜຸ່ມຮູບຫຼໍ່ພໍ່ກະເທີນນີ້ພີ່ນ້ອງເອີຍ. ສະບາຍດີເນາະ ຕອນເຊົ້າ ໆ ມາຫາສາວໂຕະເນາະ. ແມ່ນ ມາຫານ້ອງໂຕະ ນ້ອງດາວັນແລ້ວ ຮອດເຮືອນຮອດຊານແລ້ວ. ມາເປີດຫ້ອງນຳ ບໍ່ຮອດເຮືອນ ມາເປີດຫ້ອງເລີຍພີ່ນ້ອງເອີຍ. ເປີດຫ້ອງພິເສດບໍ່? ເປີດຫ້ອງສາວໂສດພີ່ນ້ອງເອີຍ ແບບວ່າເຮົາກະໄດ້ອະນຸຍາດນ້ອງຮຽບຮ້ອຍແລ້ວພີ່ນ້ອງເອີຍ ເພາະວ່າບາງຄົນ FC ກະວ່າລ່ວງເກີນ ມັນບໍ່ແມ່ນນະພີ່ນ້ອງເນາະ ເພາະວ່າຮີດຂອງຊຸນ້ອງນີ້ເຂົ້າຫ້ອງໄດ້ບໍ່? ໄດ້. ເຂົ້າຫ້ອງໄດ້ເນາະ ກໍເລີຍນ້ອງເພິ່ນວ່າ ຝົນຢາກຕົກແດ່ພີ່ນ້ອງເອີຍ ນ້ອງເພິ່ນວ່າເຂົ້າຢູ່ຫ້ອງ ກໍເລີຍໄດ້ມານັ່ງລົມກັນຢູ່ໃນຫ້ອງພີ່ນ້ອງເອີຍ ມາເປີດຫ້ອງສາວໂສດພີ່ນ້ອງເອີຍ. ສະບາຍດີ FC ນະ. ສະບາຍດີເດີ. ຄືແຕ່ງຕົວງາມແທ້ເດ້ມື້ນີ້ເດ້. ຊິໄປໃສມື້ນີ້ນະ? ບໍ່ໄດ້ໄປໃສ? ບໍ່ໄດ້ໄປໃສ ຢູ່ເຮືອນ. ຢູ່ເຮືອນເນາະ. ຝົນກໍຄືວ່າຊິຕົກເນາະ ໄປໃສກໍຄືຊິຍາກແລ້ວມື້ນີ້ເນາະ. ຖ້າຝົນບໍ່ຕົກ ກະນ້ອງເພິ່ນວ່າຊິພາບ່າວຜູ້ໄທ ແລ້ວກະກັບບ່າວແທນມາໄປເລາະປ່າເພິ່ນວ່າ ຄັນວ່າຝົນບໍ່ຕົກພີ່ນ້ອງເອີຍ. ຖ້າຝົນຕົກກະຄືໄປບໍ່ໄດ້ພີ່ນ້ອງເອີຍ. ແລ້ວບໍ່ ແລ້ວບໍ່ວຽກຊິນ້ອງນະ? ຄືວ່າຕອນນັ້ນຄືວ່າເສຍຫຍ້າມັນ ແລ້ວແລ້ວບໍ່? ແລ້ວ. ຍັງແຕ່ຂັ້ນຕອນກົນເດ້ບັດນີ້ເນາະ. ໂດຍ. ກົນແລ້ວບໍ່ມັນນະ ຫຼືວ່າຍັງ? ຍັງ. ສາວດາກໍຍັງບໍ່ໄດ້ກົນບໍ່? ຍັງບໍ່ໄດ້ຂາຍເນາະ. ຫາກຫຼາຍຄົນຂາຍເລີຍເນາະ ເນາະ. ຄືວ່າເຫັນເຂົາເຈົ້າ ຄົນແກ່ໃສ່ລົດໄຖໄປຂາຍຢູ່ພີ່ນ້ອງເອີຍ. ໂລເທົ່າໃດນ້ອງເຂົາຊື້ນ້ອງ? 1100. 1100 ບໍ່? ກະກຳລັງຊິຂຶ້ນລາຄາກັນໄດ໋ພີ່ນ້ອງເອີຍ. ພໍແຕ່ວ່າບໍ່ມີມັນຊິຂາຍເນາະ ເນາະ. ແມ່ນ. ພໍ່ແມ່ໄປໃສເບິດນີ້ນ້ອງໂຕະ? ພໍ່ແມ່ອອກໄຮ່. ອອກໄຮ່ ຮູດເຂົ້າບໍ່ ຫຼືວ່າແນວໃດ? ອອກສວນ. ອອກສວນ. ຮູດແລ້ວບໍ່ເຂົ້າໄຮ່ຊຸນ້ອງ? ແລ້ວ. ນ້ອງດາແລ້ວແຫຼະ. ໄດ້ເຂົ້າຈັກສອບ? ບໍ່ຫຼາຍ. ບໍ່ຫຼາຍ ບໍ່ຫຼາຍ. ໄດ້ບໍ່ ສີ່ຫ້າສອບ? ປະມານນັ້ນແຫຼະ. ບໍ່ຮອດ 10. ນ້ອງໂຕະຄືກັນ? ແມ່ນ. ເຮັດໄດ້ຊິໄດ້ກຸ້ມກິນເນາະ. ສະເພາະດອກເຂົ້າຈຶ່ງບໍ່ກຸ້ມກິນແຕ່ລະປີເນາະນ້ອງເນາະ. ແມ່ນ. ຊິນ້ອງບໍ່ມີນາຕິ? ບໍ່ມີ. ເຮັດແຕ່ໄຮ່ເນາະ. ໂດຍ. ກະເຂົ້າກໍເລີຍຍັງບໍ່ພໍກິນ. ສະແດງວ່າແຕ່ລະປີໄດ້ຊື້ກິນແມ່ນບໍ່? ແມ່ນ. ພີ່ນ້ອງເອີຍ ກະມື້ນີ້ກະມາຖາມຢູ່ໃນຫ້ອງພີ່ນ້ອງເອີຍ. ປົກກະຕິແມ່ນຖາມຢູ່ນອກ. ມື້ນີ້ຝົນຊິຕົກ ນ້ອງເພິ່ນວ່າຊວນເຂົ້າມາໃນຢູ່ຫ້ອງພີ່ນ້ອງເອີຍ. ເປັນຈັ່ງໃດ? ດົນແລ້ວບໍ່ໄດ້ມາຢ້ຽມຢາມຖາມຂ່າວ. ຫົວໃຈຍັງວ່າງຄືເກົ່າບໍ່ ຫຼືວ່າມີຜູ້ບ່າວ? ວ່າງຄືເກົ່າ. ແມ່ນບໍ່? ແມ່ນບໍ່ນ້ອງ? ແມ່ນ. 100% ເລີຍພຸ້ນນະ. ພີ່ນ້ອງເອີຍ ເພິ່ນວ່າຍັງໂສດຄືເກົ່າພີ່ນ້ອງ. ມີຢູ່ບໍ່ FC ອັນທັກໂທຫາຊຸນ້ອງມີບໍ່? ມີ. ນ້ອງໂຕະປະມານຈັກຄົນ? ປະມານສາມສີ່ຄົນຫັ້ນແຫຼະ. ສາມສີ່ຄົນ. ເພິ່ນໂທມາ ເພິ່ນໂທມາຢູ່ບໍ່? ເພິ່ນລົມວ່າແນວໃດ? ເພິ່ນລົມ ຢາກໄປຢາມ ຢາກໄປຢາມ. ອໍ ຢາກມາຢາມ ຢາມ ຢາກມາຢ້ຽມຢາມ. ນ້ອງສາດາກໍຢາກມາຢ້ຽມຢາມຄືກັນ. ເພິ່ນຢູ່ໃສ FC ນະ? ໄທ ຢູ່ໄທ. ເພິ່ນບໍ່ໄດ້ບອກບ້ານເພິ່ນບໍ່ ເພິ່ນຢູ່? ບໍ່ ບໍ່ໄດ້ບອກ. ມີແຕ່ເພິ່ນວ່າຢູ່ໄທ. ເພິ່ນບໍ່ໄດ້ຊວນໄປບໍ່ວ່າໄປຢ້ຽມໄປຢາມເພິ່ນ? ເພິ່ນບໍ່ໄດ້ຊວນບໍ່ໃຫ້ໄປຫຼິ້ນຢູ່ບ້ານເພິ່ນ? ເພິ່ນບໍ່ໄດ້ຊວນ. ອໍ ມີແຕ່ເພິ່ນຢາກມາຫຼິ້ນພີ້. ຊິນ້ອງວ່າແນວໃດຊະ ໃຫ້ມາບໍ່? ໃຫ້ມາ ໃຫ້ມາ. ສົມມຸດເພິ່ນມານີ້ ເຂົ້າຢູ່ໃນຫ້ອງນີ້ກໍໄດ້ຕິ? ໄດ້ ໃຫ້ເຂົ້າຫຼິ້ນຊື່ ໆ. ເອີ ເຂົ້າຫຼິ້ນຊື່ໆ ຄືຊຸອ້າຍມານີ້ເນາະ. ແມ່ນ. ຄືເຂົ້າມານອນກໍບໍ່ໄດ້? ບໍ່ໄດ້. ເອົານອນ ອັນໃຫ້ FC ນອນນະ ຊຸນ້ອງນັ່ງແບບນີ້ກໍບໍ່ໄດ້ບໍ່? ໄດ້ ໄດ້ໝົດນະ. ເອີ ຜູ້ໜຶ່ງນັ່ງ ຜູ້ໜຶ່ງນອນລະໄດ້. ຖ້ານອນນຳກັນແລ້ວກໍບໍ່ໄດ້. ແມ່ນ. ບໍ່ໄດ້ເຮັດຫຍັງກໍແລ້ວແຕ່. ໂອ້ ພີ່ນ້ອງເອີຍ ກະໃຫ້ FC ໄດ້ຮູ້ນຳກັນນະພີ່ນ້ອງເນາະ. ບາງທີ FC ເພິ່ນຊິມາຢ້ຽມມາຢາມ ເພິ່ນຊິບໍ່ຮູ້ເນາະ. ກະຄືເຂົ້າຫ້ອງນີ້ເຂົ້າໄດ້ພີ່ນ້ອງເອີຍ ແຕ່ວ່າຫ້າມເຮັດແນວອື່ນ ກະຄືວ່າຫັ້ນລະພີ່ນ້ອງເອີຍ. ຖ້າລ່ວງເກີນກະຊິໄດ້ປັບໃໝແນ່ນອນເນາະ. ແມ່ນ. ກິນໄກ່ບໍ່ ຫຼືວ່າກິນຫຍັງ? ກິນຄວາຍ. ໂອ້ຍ ກິນຄວາຍ ກິນໂຕໃຫຍ່ແທ້ວະ. ຄິດວ່າກິນໄກ່ກັບກິນເປັດນີ້ ຫ້ວຍ ອ້າຍກໍຊິລອງລ່ວງກັນລະ ກິນໄກ່ກັບເປັດ. ສະແດງວ່າລ່ວງບໍ່ໄດ້ນ້ອງເນາະ. ສົມມຸດວ່າຖ້າ FC ເພິ່ນຊິມາຢ້ຽມມາຢາມ ແບບເພິ່ນຊິມາດົນໆ ນ້ອງ ມາຢູ່ດົນໆກໍໄດ້ບໍ່ ຫຼືວ່າແນວໃດ? ໄດ້ ຢູ່ປະມານ 2 ທິດໄດ້ບໍ່? ໄດ້ ໄດ້ຢູ່ ແຕ່ວ່າກວ່ານັ້ນຄືຊິບໍ່ໄດ້ເນາະ. ຄັນຢູ່ເປັນເດືອນເປັນປີກໍຄືຊິບໍ່ໄດ້ເນາະ. ຢູ່ປະມານ 2-3 ທິດນີ້ໄດ້ຢູ່ເນາະ. ໄດ້. ສົມມຸດເພິ່ນມາຫາ ເພິ່ນມາຢ້ຽມມາຢາມນີ້ ສົມມຸດເພິ່ນຖືກໃຈນີ້ເຮັດແນວໃດຊະ? ຖືກໃຈເພິ່ນຢາກມາຂໍມາແຕ່ງເລີຍກໍໄດ້ບໍ່? ໄດ້ ໄດ້ເນາະ. ໂດຍ. ນ້ອງໂຕະໄດ້ຊະ ໄດ້ຢູ່ບໍ່? ໄດ້. ຕ້ອງມາເບິ່ງກັນກ່ອນເນາະ. ແມ່ນ. ຖ້າວ່າຖືກໃຈກະພ້ອມຄົບພ້ອມແຕ່ງຫັ້ນລະ ຄືນ້ອງເພິ່ນວ່າຫັ້ນລະ. ຖ້າບໍ່ຖືກໃຈກະຄືໄປກັນບໍ່ໄດ້ນ້ອງເນາະ. ແມ່ນ. ຄ່າດອງປະມານເທົ່າໃດຊິນ້ອງ? ຄ່າດອງ ຄ່ານ້ອງ 30 ຄືເກົ່າ. ນ້ອງດາເດ້ຊະ? 30 30 ຄືກັນ. ໂອ້ ໝູ່ເອົາ 30 ກໍ 30 ຄືກັນເນາະ. ແມ່ນ. ແຕ່ວ່າເພິ່ນບໍ່ມີຮອດ 30 ເດ້ຊະ ຫຼຸດໄດ້ຢູ່ບໍ່? ໄດ້ ຫຼຸດໄດ້. ຖ້າຖືກໃຈສ່ຳໃດກໍໄດ້. ສ່ຳໃດກໍໄດ້ອີກ. ບໍ່ເອົາເງິນກໍໄດ້ຫັ້ນນະມາ. ຄັນວ່າຖືກໃຈ ແລ້ວກໍພໍ. ໂອ້ ແກ້ຮີດເຮັດຮີດແລ້ວ ຄັນວ່າຖືກໃຈຫະ. ຄັນວ່າຜູ້ບ່າວຫຼໍ່ໆເນາະ ຄັນຜູ້ບ່າວບໍ່ຫຼໍ່ໆນີ້ກະຢາກເວົ້າລາຄາສູງໆແດ່ເນາະ. ແມ່ນ. ແຕ່ວ່າຫຼຸດໄດ້ຢູ່ຄ່າດອງ. ຫຼຸດໄດ້. ໂອ້ ພີ່ນ້ອງເອີຍ 50,000 ແຕ່ວ່າຫຼຸດໄດ້ອີກຄືເກົ່າ ພີ່ນ້ອງເອີຍ. ຫຼຸດປະມານເທົ່າໃດ? 10 ລ້ານກໍ ວ່າ 10 ລ້ານ ປະມານໝື່ນກວ່າ ພີ່ນ້ອງເອີຍ. ຈາກ 50,000 ມາເປັນໝື່ນກວ່າ ພີ່ນ້ອງເອີຍ. ເພິ່ນວ່າຫຼຸດໄດ້ ຖ້າວ່າຖືກໃຈເນາະ ຖ້າວ່າລົມກັນເຂົ້າກັນ ພີ່ນ້ອງເອີຍ. ສົມມຸດເພິ່ນມາຂໍມາແຕ່ງນີ້ກະໃຫ້ເພິ່ນມາຢູ່ນີ້ບໍ່ ຫຼືວ່າສຸນ້ອງຊິໄປຢູ່ນຳເຂົາເຈົ້າ? ຢູ່ໃສກໍໄດ້ເບິດ. ຢູ່ໃສກໍໄດ້ເບິດ. ຢູ່ນີ້ກໍໄດ້. ອໍ ສົມມຸດເພິ່ນຢາກໄປຢູ່ໄທກໍໄປໄດ້ເນາະ? ໄດ້. ອໍ ກະຄື FC ໄດ້ຟັງນຳກັນລະພີ່ນ້ອງເອີຍເນາະ. ກະຄືນ້ອງວ່າ ຖ້າວ່າຖືກໃຈກະຫຼຸດໄດ້ ແລ້ວກະຊິມາຢູ່ນີ້ກະຢູ່ໄດ້ພີ່ນ້ອງເອີຍ. ທາງດິນນີ້ມີຢູ່ບໍ່ ດິນນີ້ຢູ່ນີ້ ພໍໄດ້ຕັ້ງເຮືອນໃຫ້ FC ເພິ່ນ ຕົວຢ່າງວ່າເພິ່ນມາຢູ່ນຳ ມີຢູ່ບໍ່ດິນ? ມາຢູ່ກະຊື້ ຊື້ເອົາເນາະ. ບໍ່ແພງດອກດິນຢູ່ບ້ານນ້ອງເນາະ. ແພງບໍ່? ບໍ່ແພງປານໃດ. ປະມານໝື່ນສອງໝື່ນກະຄືຊິໄດ້ລະດິນພີ່ນ້ອງເອີຍ ເພາະວ່າມັນເປັນເຂດນອກເນາະພີ່ນ້ອງ ຈະບໍ່ແພງປານໃດ. ແຕ່ວ່າຢ້ານແຕ່ FC ແຫຼະມາຊວນເພິ່ນມາຢູ່ນຳ ກະຢ້ານແບບເພິ່ນບໍ່ມັກເນາະ ແບບວ່າຢູ່ໃນເຂດຊົນນະບົດເຮົາແມ່ນບໍ່? ແມ່ນ. ບາງທີມັນບໍ່ມີແບບຮ້ານຄ້າຮ້ານຫຍັງຂາຍເຄື່ອງຂາຍຂອງເນາະ. ແມ່ນ. ຄືເພິ່ນເຄີຍກິນອາຫານດີໆ ຄືມາກິນໜໍ່ໄມ້ຄືນຳເຮົານີ້ ກໍຢ້ານ FC ເພິ່ນບໍ່ໄຫວ. ຖ້າວ່າເພິ່ນຮັບໄດ້ກໍມາຢູ່ເນາະນ້ອງເນາະ. ອັນນ່າ ຄືຊຸອ້າຍມາແຕ່ລະເທື່ອ ຄືວ່າຊຸນ້ອງວ່າຍັງໂສດ ຍັງໂສດຕະຫຼອດເນາະ ແບບວ່າບໍ່ມີຜູ້ມາຫຼິ້ນບໍ່? ບໍ່ມີ ມີແຕ່ເຂົາແຊັດ ມີແຕ່ເຂົາແຊັດ. ແຕ່ວ່າແບບເຂົາເຈົ້າ ແບບຜູ້ບ່າວແຖວບ້ານຊຸນ້ອງນີ້ບໍ່ມີບໍ່ ເຂົາມາລົມ? ບໍ່ມີ. ມີແຕ່ແຖວອື່ນມາ ສົມມຸດວ່າ ບໍ່ໄດ້ຖືກໃຈເຂົາເຈົ້າບໍ່ ເວລາເຂົາມາ ບໍ່ຖືກໃຈເຂົາບໍ່? ເຂົາບໍ່ຖືກໃຈ. ຮະ? ເຂົາບໍ່ຖືກໃຈເຮົາ ແຕ່ເຮົານີ້ຖືກໃຈເຂົາຢູ່. ແມ່ນ. ອໍ ຖືກໃຈຢູ່ຜູ້ບ່າວ ແຕ່ຜູ້ບ່າວບໍ່ຖືກໃຈຊີ້ເນາະ. ເວົ້າແນວນັ້ນອີກນະ ຄົນບັກງາມໆໜຶ່ງພີ່ນ້ອງເອີຍ ຄົນບັກງາມໆ ເວົ້າວ່າຜູ້ບ່າວບໍ່ຖືກໃຈກໍຍອມແລ້ວພີ່ນ້ອງເອີຍ. ໃຫ້ FC ເບິ່ງເອົາພີ່ນ້ອງເອີຍ ວ່າງາມຫຼືຂີ້ຮ້າຍ ສອງສາວ ຈົນບໍ່ມີຜູ້ບ່າວຊິມາລົມເພິ່ນນະ. ແຕ່ລະມື້ນີ້ບໍ່ມີເລີຍຜູ້ບ່າວມາລົມ ຫຼືວ່າດົນໆເທື່ອໜຶ່ງ? ບາງມື້ກໍມີ. ດົນໆເທື່ອໜຶ່ງ. ເຮັດພໍໃຫ້ຄິດຮອດເນາະ ດົນໆມາເທື່ອໜຶ່ງ ດົນໆມາເທື່ອໜຶ່ງ ຄິດຮອດແລ້ວ ແມ່ນບໍ່ນ້ອງດາ? ແມ່ນ. ບາດນີ້ບາງທີ FC ເພິ່ນເຫັນຄລິບນີ້ ບາງທີເພິ່ນຊິມາຫຼິ້ນມາຢ້ຽມມາຢາມ ບາງທີເພິ່ນກະຊິມາຂໍມາແຕ່ງເລີຍແຫຼະ ຄັນວ່າຖືກໃຈກັນ. ໃຫ້ເພິ່ນເບິ່ງຄລິບນີ້ກະບາງທີເພິ່ນຕິດໃຈເດ້. ຊຸນ້ອງກິນເຂົ້າແລ້ວບໍ່ນ້ອງ? ກິນແລ້ວ. ໄດ້ອາຫານຫຍັງກິນ? ໜໍ່ໄມ້. ມີແຕ່ໜໍ່ໄມ້ເນາະ. ຄືຊ່ວງນີ້ຄືວ່າໄປຢູ່ໃສໄປບ້ານໃດກໍມີແຕ່ໜໍ່ໄມ້ ໜໍ່ໄມ້ເດ້ພີ່ນ້ອງເອີຍ. ຄືຢູ່ໃນຄລິບ ແຕ່ລະຄລິບນີ້ ສາວໆນີ້ ຖ້າວ່າຖາມແບບອາຫານການກິນນີ້ ມີແຕ່ໜໍ່ໄມ້ ໜໍ່ໄມ້ຫຼາຍຍາມນີ້ເນາະ. ແມ່ນ. ກະຄືແບບວ່າ ສົມມຸດວ່າເບິດໜໍ່ໄມ້ນີ້ຊະເນາະ ກິນແບບຊຸນ້ອງຫາແບບອາຫານແບບໃດອີກພີ່ນ້ອງ ຢູ່ໃນທຳມະຊາດ? ຫາຫອຍ ຫາຫອຍ ຫາປາ ຜັກ. ແມ່ນ. ຄືຊ່ວງນີ້ນີ້ ໜໍ່ໄມ້ຫຼາຍ ບັດນີ້ກະບໍ່ໄດ້ສູ້ກິນຜັກແມ່ນບໍ່? ແມ່ນ. ກິນແຕ່ໜໍ່ໄມ້. ຖ້າເບິດໜໍ່ໄມ້ແມ່ນຫັນມາສູ່ຜັກແມ່ນບໍ່? ພີ່ນ້ອງເອີຍ ກະລັກສະນະວ່າແບບວ່າອາຫານນີ້ບໍ່ຄ່ອຍຊື້ເນາະ ບໍ່ມີເງິນຢາກຊື້ຕິ ຫຼືວ່າແນວໃດ? ຊື້ແຕ່ບໍ່ມີເງິນ. ບໍ່ມີເງິນຢາກຊື້ເນາະ. ຫາເອົາ ບໍ່ມີເງິນຊື້ ແບບຕ້ອງໄດ້ຫາເອົານ້ອງເນາະ. ໂດຍ. ແບບຄືຊຸນ້ອງວ່າແບບອາຫານນີ້ກິນຕາມອາຫານຕາມລະດູເນາະ ຄືຍາມໜໍ່ໄມ້ກໍກິນໜໍ່ໄມ້ ຖ້າເບິດໜໍ່ໄມ້ກໍຜັກ. ອາຫານປະເພດໃດແບບຫຼັກໆເລີຍ ຊຸນ້ອງກິນນີ້ ໜໍ່ໄມ້ກັບຫຍັງ? ໜໍ່ໄມ້ ຫຼັກໆ ມີຫຍັງ? ໜໍ່ໄມ້ ແລ້ວກໍບາງທີກໍຫອຍ ຫອຍ ຫອຍແລ້ວມີຫຍັງອີກບັດນີ້? ແບບຜັກ ຫອຍ ຜັກ ໜໍ່ໄມ້ ຫອຍ ຜັກ ໜໍ່ໄມ້ ແມ່ນນີ້ບໍ່? ແມ່ນ. ແລ້ວກໍຊີ້ນນີ້ດົນໆເທື່ອໜຶ່ງ. ແມ່ນ. ຊີ້ນນີ້ເປັນດົນໆ ແບບຍາມມີງານຢູ່ໃນບ້ານບໍ່ ຫຼືວ່າໄດ້ຊື້ນຳແດ່? ຄັນມີເງິນກໍຊື້ ຖ້າບໍ່ມີເງິນກໍບໍ່ຊື້. ຖ້າມີເງິນນີ້ຈັ່ງໄດ້ຊື້ເນາະ. ເດືອນໜຶ່ງໄດ້ບໍ່ເທື່ອໜຶ່ງ ຊື້ເດືອນໜຶ່ງ? ໄດ້. ໄດ້ບໍ່ ປະມານນັ້ນ? ແຕ່ວ່າຫຼັກໆແມ່ນບໍ່ໄດ້ຊື້ເນາະ ອາຫານເນາະ. ຄືແບບຍາມແກ້ຮີດແກ້ຫຍັງກະຊິໄດ້ກິນເນາະ ຕອນແບບນັ້ນເນາະ ບໍ່ໄດ້ຊື້ເນາະ. ໂດຍ. ຄືຊຸນ້ອງແກ້ຮີດແບບຢູ່ໃນບ້ານນີ້ ແບບງານເຂົາຜູກແຂນຜູກຫຍັງນີ້ ຊຸນ້ອງກໍໄປກິນທີ່ເຂົາເຊີນແມ່ນບໍ່? ບໍ່ ມີແຕ່ຜູ້ໃຫຍ່ ມີແຕ່ຜູ້ໃຫຍ່ໄປ. ອໍ ແຕ່ພໍ່ແມ່ ແລ້ວຊຸນ້ອງນີ້ບໍ່ໄດ້ໄປບໍ່ນ້ອງ? ບໍ່. ອໍ ມີແຕ່ພໍ່ແມ່ ໄປ. ອໍ ຄັນເຮືອນພີ່ນ້ອງແລ້ວໄປ ຖ້າເຮືອນແບບເຂົາເຊີນແລ້ວມີແຕ່ຜູ້ໃຫຍ່ໄປ. ແມ່ນ. ເຂົາບໍ່ໄດ້ແບ່ງມາບໍ່ ແບບຢູ່ໃນເຮືອນຢູ່ໃນຊານ? ບໍ່. ອໍ ຄັນເປັນພີ່ນ້ອງເຂົາແບ່ງ. ຫອຍແບບຫອຍຢູ່ບ່ອນອັນຊຸນ້ອງພາຊຸອ້າຍໄປເກັບນຳ ຍັງຢູ່ບໍ່ ຫຼືວ່າເບິດເນາະຍາມນີ້? ຍັງ. ຍັງບໍ່ຍາມນີ້? ຍັງ. ອໍ ຫຼາຍເນາະ ຊ່ວງເຮົາໄປຫັ້ນເນາະ. ແມ່ນ. ຕອນນີ້ກໍຍັງຫຼາຍບໍ່ ຫຼືວ່າຍັງໜ້ອຍ? ຍັງຫຼາຍ. ບໍ່ໄດ້ພາທີມງານຊຸອ້າຍໄປບໍ່ມື້ນີ້? ຢ້ານມັນບໍ່ອອກເນາະ ກາງເວັນເນາະ. ແມ່ນບໍ່? ແມ່ນ. ກາງຄືນນີ້ໄດ້ແມ່ນບໍ່? ອໍ ຖ້າກາງເວັນມັນຊິບໍ່ຢາກອອກນະພີ່ນ້ອງເອີຍ ເພາະວ່າມັນ ຈັກມັນຢູ່ໃສເນາະ ມັນຈົມນ້ຳຕິ ມັນ ຈົມນ້ຳ. ບັດກາງຄືນມັນຂຶ້ນມາພີ່ນ້ອງເອີຍ ຫຼາຍອີ່ຫຼີພີ່ນ້ອງ ໄປຊຸດກ່ອນນີ້ ກະໄດ້ປະມານສອງຄຸພີ່ນ້ອງເອີຍ. ໂອ້ຍ ຄັກໆອີ່ຫຼີ. ອັນນ່າ ຢາກຖາມອີກເທື່ອໜຶ່ງວ່າ ແບບຄືຮີດຊຸນ້ອງນີ້ ຄືແບບ ຄືຊຸອ້າຍຂຶ້ນມານີ້ ແບບຜູ້ບ່າວຂຶ້ນມານີ້ ກະເຂົ້າຢູ່ໃນຫ້ອງນີ້ເນາະ? ແມ່ນ. ນັ່ງລົມກັນແບບນີ້ເດ້ນ້ອງເນາະ ກັບຜູ້ບ່າວເນາະ? ແມ່ນ. ເຄີຍບໍ່ຊຸນ້ອງລົມແບບວ່າຈົນຊິແຈ້ງຫັ້ນເນາະ ຈົນຊິແຈ້ງ ລົມແບບເຂົາເຈົ້າຂຶ້ນມາແບບ ມີບໍ່? ມີ ແຕ່ຍັງບໍ່ເຄີຍ. ອໍ ແຕ່ວ່າຍັງບໍ່ເຄີຍຊຸນ້ອງເນາະ ແຕ່ວ່າ ຮີດນີ້ຢູ່ໄດ້ຊັ້ນວ່າເນາະ? ໄດ້. ຖ້າວ່າຖືກໃຈນີ້ຢູ່ດົນໆ ຖ້າບໍ່ຖືກໃຈນີ້ກໍຢູ່ບໍ່ດົນແມ່ນບໍ່? ແມ່ນ. ຄັນຜູ້ບ່າວບໍ່ຖືກໃຈນີ້ເຮັດແນວໃດ? ຄັນຜູ້ບ່າວບໍ່ຖືກໃຈຊິວ່າແນວໃດນ້ອງ? ຊິນອນ. ບອກເຂົາວ່າຊິນອນ? ຢາກນອນແຮງ. ບໍ່ໄດ້ເວົ້າບໍ່ວ່າເຈັບຫົວເຈັບຫຍັງ? ບໍ່. ບໍ່ໄດ້ເຈັບຫົວເດ້. ເອີ ມີແຕ່ວ່າຢາກນອນ. ແມ່ນ ເອີ ຢາກນອນ. ແລ້ວເຂົາໄປໃສບັດນີ້? ເຂົາລົງໄປບ່ອນອື່ນອີກ. ເຂົາບໍ່ຮ້າຍບໍ່ຊະ ແບບວ່າ ບໍ່ ເຂົາຮູ້ແລ້ວເດ້ ເຂົາວ່າຢາກເປັນ ເຂົາບໍ່ມັກແຫຼະ ເຂົາວ່າຢາກເປັນ. ເອີ ຄັນເຂົາມັກເຂົາຕື່ນ ເຂົາລົງ. ເຂົາບໍ່ເຮັດຕົວທີບບໍ່ຊະ ເວລາບາງທີເຂົາຮູ້ແບບນັ້ນ ຜູ້ສາວ ໂອ້ ບໍ່ມັກເຮົາແລ້ວ ເຂົາບໍ່ຮ້າຍບໍ່? ເຂົາແບບ ເຂົາບໍ່ລັກແນວອື່ນບໍ່ ໄປແບບເຄື່ອງຂອງ? ບາງຄົນກໍລັກ ບາງຄົນກໍບໍ່. ອໍ ມີເນາະ ແບບວ່າລັກເຄື່ອງແບບນັ້ນມີເນາະ? ມີ. ຕົວຢ່າງວ່າຜູ້ສາວບໍ່ຢາກລຸກນີ້ ລັກເອົາເຄື່ອງຜູ້ສາວໄປເນາະ? ແມ່ນ. ກໍມີ. ມີ. ເພາະວ່າຮີດຊຸເຈົ້ານີ້ ຜູ້ບ່າວນີ້ຢູ່ໃສກໍ ມາແຕ່ໃສກໍຂຶ້ນໄດ້ແມ່ນບໍ່? ໄດ້. ຂໍແຕ່ຮູ້ວ່າເຮືອນຜູ້ສາວນອນຢູ່ນີ້ແລ້ວກໍຂຶ້ນເລີຍ. ແມ່ນ. ແບບບໍ່ຜິດ. ໂອ້ ພີ່ນ້ອງເອີຍ ສະເພາະດອກອັນນັ້ນ ເຂົາຂຶ້ນມາ ບາງທີຄົນຂີ້ລັກມາກໍເຮົາບໍ່ຮູ້ແມ່ນບໍ່? ແມ່ນ ຄົນຫຼາຍ. ຄົນຫຼາຍ ແບບໃຜຢາກຂຶ້ນມາກໍຂຶ້ນ ໃຜຢາກລົງຍາມໃດກໍລົງ ພີ່ນ້ອງເອີຍ ແບບບໍ່ມີຈຸດ ກໍຢາກຍາກເດ້ ພີ່ນ້ອງເອີຍ ແບບນັ້ນ ຢ້ານແຕ່ເຂົາເຈົ້າລັກເຄື່ອງຫັ້ນແຫຼະ. ເຄີຍບໍ່ແບບຊຸນ້ອງນອນແບບ ນອນຫຼັບແລ້ວເຂົາຫຼັບຂຶ້ນມາແບບເຮົາບໍ່ຮູ້ເລີຍ ແລ້ວເຂົາຂຶ້ນມາເຫັນເຮົານອນແລ້ວ ເຄີຍບໍ່? ເຄີຍ. ອໍ ເອົາ ເຮົານອນເຫັນແລ້ວເຂົາດຶງຜ້າດຶງຫຍັງບໍ່? ເຂົາດຶງຜ້າຫົ່ມ. ດຶງຜ້າຫົ່ມ. ອໍ ເຂົາວ່າໄດ້ລຸກໆໆ ຕະມໍລະ ຕະມໍລະເນາະ. ອໍ ຍົວ ຍົວນໆ ຄັນວ່າຖືກໃຈກໍລຸກ ຄັນບໍ່ຖືກໃຈກໍຄືຊິນ້ອງວ່າຢາກນອນແຫຼະເນາະ. ແມ່ນ. ພີ່ນ້ອງເອີຍ ກໍຄື FC ໄດ້ຟັງໄດ້ຊົມໃນຄລິບນີ້ແຫຼະ ພີ່ນ້ອງເອີຍເນາະ ການລົມບ່າວລົມສາວຂອງສາວຊົນເຜົ່າມັງກອງ ພີ່ນ້ອງເອີຍ ກໍຂຶ້ນໄດ້ເນາະ ພີ່ນ້ອງເນາະ ແຕ່ວ່າບໍ່ໄດ້ຜິດຮີດຄອງ ຂໍແຕ່ຢ່າເຮັດແນວອື່ນ ພີ່ນ້ອງເອີຍ. ຂຶ້ນມາແລ້ວກະມີແຕ່ປຸກ ແລ້ວກະລົມຜູ້ສາວ ພີ່ນ້ອງ ໄດ້. ຖ້າວ່າລ່ວງເກີນກະຈະຖືກປັບໃໝເດ້ ພີ່ນ້ອງເອີຍ ປັບໃໝງົວຄວາຍ ພີ່ນ້ອງເນາະ. ແມ່ນ. ຮະ ພີ່ນ້ອງເອີຍ ກະຄລິບນີ້ກະບ່າວໄທກະຖາມ ແລ້ວກະເລື່ອງຮີດຄອງ ການລົມບ່າວ ພີ່ນ້ອງ ແລ້ວກະກ່ຽວກັບສະຖານະຂອງຫົວໃຈຂອງນ້ອງ ລຽບຮ້ອຍແລ້ວ ພີ່ນ້ອງເອີຍ. ກະບາດນີ້ບ່າວໄທຊິຖາມແບບຄວາມຕ້ອງການຢູ່ໃນເຮືອນຊານຂອງນ້ອງເນາະ ພີ່ນ້ອງເນາະ ວ່ານ້ອງຕ້ອງການພິສັງ ແບບວ່າສິ່ງມັນຈຳເປັນເລັກໆນ້ອຍໆ ຢູ່ໃນເຮືອນຊານຂອງນ້ອງສອງຄົນເນາະ ພີ່ນ້ອງເນາະ. ເລີ່ມຈາກນ້ອງສາວໂຕະກ່ອນເນາະ ນ້ອງສາວໂຕະ ອັນໂຕະ ສິ່ງຈຳເປັນທີ່ສຸດຢູ່ໃນເຮືອນຊານນ້ອງ ແບບຢາກໄດ້ຫຍັງນ້ອງ? ເຂົ້າ. ຢາກໄດ້ເຂົ້າ ຢາກໄດ້ເຂົ້າ ເຂົ້າກິນນີ້ບໍ່? ແມ່ນ. ຖ້າບໍ່ໄດ້ເຂົ້ານີ້ ເພິ່ນເອົາເງິນເອົາຄຳໃຫ້ກໍໄດ້ຕິ? ໄດ້. ແລ້ວເຮົາໄປຊື້ເອົາເອງເນາະ. ແມ່ນ. ຢາກໄດ້ເຂົ້າ ເຂົ້າບໍ່ພໍກິນບໍ່ນ້ອງ? ແມ່ນ. ຈັກຄົນລະຢູ່ເຮືອນນ້ອງ? ຫົກ. ປໍ ຫົກຄົນ ແຕ່ເຂົ້ານີ້ເຮັດໄຮ່ໄດ້ປີໜຶ່ງໄດ້ສີ່ຫ້າສອບ. ແມ່ນ. ກໍບໍ່ຢາກກຸ້ມກິນແມ່ນບໍ່? ນ້ອງຈະໄດ້ເຂົ້າກັບເງິນ ພີ່ນ້ອງເອີຍເນາະ. ບັດນ້ອງສາວດາເດ້ຊະ? ຢາກໄດ້ເຂົ້າ ຢາກໄດ້ເຂົ້າກັບເງິນຄືກັນ. ຖ້າໃຫ້ເຂົ້າແລ້ວກະແລ້ວເງິນ ຖ້າໃຫ້ເງິນແລ້ວກະແລ້ວເຂົ້າເນາະ. ແມ່ນ. ກະແລ້ວແຕ່ຄວາມຕ້ອງການຂອງ FC ເພິ່ນສະໜອງໃຫ້ເນາະ. ແມ່ນ. ຖ້າເພິ່ນຊ່ວຍບໍ່ໄດ້ເຂົ້າບໍ່ໄດ້ເງິນ ກະເພິ່ນຊ່ວຍແນວອື່ນກະໄດ້ແມ່ນບໍ່? ແມ່ນ. ໂດຍເນາະ ກະຄື FC ໄດ້ຍິນນັ້ນແຫຼະເນາະ ພີ່ນ້ອງເນາະ. ຖ້າວ່າ FC ທ່ານໃດຢາກຊ່ວຍເຫຼືອນ້ອງ ຫຼືວ່າຢາກຊັບພອດນ້ອງທັງສອງ ກະສາມາດຊັບພອດນ້ອງໄດ້ເນາະ ພີ່ນ້ອງເນາະ. ບໍ່ວ່າຈະເປັນເງິນ ເປັນເຂົ້າສານ ອາຫານແຫ້ງ ພີ່ນ້ອງ ເຄື່ອງນຸ່ງ ອີ່ຫຍັງຕ່າງໆ ພີ່ນ້ອງເອີຍ ກະສາມາດຊັບພອດນ້ອງໄດ້ເນາະ ພີ່ນ້ອງເນາະ. ທັກຫານ້ອງກະໄດ້ ຫຼືວ່າຊິທັກຫາທາງທີມງານເຮົາກະໄດ້ເນາະ ພີ່ນ້ອງເນາະ. ກະມີຊ່ອງທາງຕິດຕໍ່ໃຫ້ຢູ່ໃນໜ້າຊ່ອງ ພີ່ນ້ອງ. ກະຄລິບນີ້ກະບ່າວຜູ້ໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ ພີ່ນ້ອງ. ເຈີກັນຄລິບໜ້າເດີ ພໍ່ແມ່ພີ່ນ້ອງ ເຮງໆ ລວຍໆ ເບິດສູ່ຄູ່ສູ່ຄົນ ພີ່ນ້ອງ. ບາຍບາຍເດີນ້ອງ.